ມັນເປັນຫໍເກົ່າແກ່ບູຮານແຕ່ກີ້ທີ່ຍັງ ສະບາຍດີ. ມາແຕ່ພະລານ. ແຕ່ພະລານ. ໂອ້ ພະລານມາເລີຍບໍ່? ໂດຍ. ພະລານໄຊ ສາວພະລານໄຊເນາະ. ກາບທັກທາຍສະບາຍດີ ແລ້ວກໍສະຫວັດດີ FC ທຸກຄົນນະ. ວິດີໂອນີ້ເຮົາກະພາພີ່ນ້ອງມາທ່ຽວຊົມວັດຫໍໄຕປິດົກ ວັດໜອງລຳຈັນທຸກຄົນເນາະ. ຍິນດີຕ້ອນຮັບເຂົ້າສູ່ຫໍໄຕປິດົກທີ່ບ້ານໜອງລຳຈັນ ເມືອງຈຳພອນ ແຂວງສະຫວັນນະເຂດນະ. ເປັນຄັ້ງແລກ ເປັນຄັ້ງທຳອິດທີ່ເຮົາໄດ້ເດີນທາງມາຮອດພີ້ກໍປະມານ 10 ໂມງເຄິ່ງ ຫຼື 11 ໂມງຕອນທ່ຽງທຸກຄົນເນາະ. ຫົນທາງກໍມາແຕ່ສະຫວັນນະເຂດມາພີ້ກໍຫຼາຍກິໂລແລ້ວພີ່ນ້ອງເນາະ 100 ປາຍກິໂລນະ. ເຮົາກໍບໍ່ເຄີຍມາທາງສະຫວັນນະເຂດ ນີ້ກໍເຮົາລັດມາທາງເມືອງຊົນນະບູລີ ມາຮອດພີ້ກໍຫຼາຍກິໂລແລ້ວພີ່ນ້ອງ 50 ປາຍກິໂລເນາະ ໂດຍເສັ້ນທາງທຳມະດາ. ຖ້າວ່າຢາກມາທາງສະຫວັນນະເຂດ ຕ້ອງແວ່ບ້ານນາຄູເດີພີ່ນ້ອງ ເຈົ້າທາງຍ່າງມາຮອດເລີຍເນາະ. ເຂົາເຮັດທາງບ້ານນາຄູ ຫຼືວ່າມາທາງເມືອງອາດສະພັງທອງ ແວ່ບໍ່ຫີນກາວເນາະ ບ້ານສະພັງແກ້ວທຸກຄົນ. ນີ້ເຮົາກໍມາຮອດເປັນວັດຈັນທະລາເນາະ ບ້ານໜອງລຳຈັນນະພີ່ນ້ອງ. ນີ້ຈະເປັນປ້າຍຍິນດີຕ້ອນຮັບເຂົ້າສູ່ຫໍໄຕປິດົກເນາະ. ເພິ່ນຈະມຸງດ້ວຍໄມ້ແປ້ນ ໄມ້ແດງເນາະ. ເຂົາເຈົ້າກໍມາຫາແຕ່ຫາຢູ່ຫາກິນ ມາແຕ່ຫາໜໍ່ໄມ້ບໍ່? ແມ່ນ. ປາເດີ ໄດ້ຫຼາຍອີ່ຫຼີເນາະ ເອາະເລີຍໜໍ່ໄມ້ເຕັມກະຕ່າທຸກຄົນ. ຕອນທ່ຽງໆ ໄປແຕ່ເຊົ້າພຸ້ນແຫຼະນີ້. ໄປ ອັນນີ້ຈະເປັນທາງເຂົ້າວັດເນາະ ທາງເຂົ້ານັ້ນຈະມີຫຼາຍບ່ອນ ຂ້າງທາງພຸ້ນກະເອາະໄປໃສ່ດົງລີງເລີຍນະທຸກຄົນ ເອາະໄປໃສ່ດົງລີງເລີຍ. ຖ້າຜູ້ໃດມາທ່ຽວມາຊົມເນາະ ມາກາບບູຊາ ກາບໄຫວ້ຂໍພອນນີ້ ຈະມີໃຫ້ທ່ຽວໃຫ້ຊົມດົງລີງ ເມືອງຈຳພອນນີ້ ປ່າຜາບ້ານດອນແດງ ລັດໄປໃສ່ຕາແຫຼວເນາະ 18 ກິໂລ ຫຼື 20 ກິໂລ ຮອດບ້ານຕາແຫຼວເນາະ. ຈະມີວັດເກົ່າແກ່ອີກ ນີ້ກໍເປັນວັດບູຮານແຕ່ກີ້ເນາະ. ດຽວເຮົາເຂົ້າໄປກັນເລີຍພີ່ນ້ອງເນາະ. ລະບຽບກະປົດເກີບກ່ອນເຂົ້າວັດເນາະພີ່ນ້ອງ ແລ້ວກໍຜູ້ຍິງກໍຕ້ອງນຸ່ງສິ້ນແພບ່ຽງບ່າຍ ຖ້າບໍ່ມີກໍຕ້ອງໄດ້ໄປບູຊາເອົານຳເພິ່ນເນາະ ຢູ່ໃນພຸ້ນໄດ໋ພີ່ນ້ອງ. ທາງພຸ້ນກໍຈະມີທາງເຂົ້າ ວັດນີ້ເປັນວັດທີ່ສະໄໝສົງຄາມນີ້ເພິ່ນໃຫ້ຫຼົງໃຫ້ເຫຼືອນະ ແບບວ່າຍັງມີໃຫ້ເຫັນໃຫ້ເບິ່ງ. ເລີນີ້ລົງເພນບໍ່? ລົງເພນເນາະ. ເຂົາເຈົ້າລົງກ່ອນແລ້ວບໍ່ນີ້ ຄືຍ່າງມາຜູ້ດຽວ? ພໍດີປັບເຂົາລົງເພນ ຄືຈະແມ່ນ 11 ໂມງແລ້ວພີ່ນ້ອງ ບໍ່ໄດ້ເບິ່ງໂມງນີ້ກໍເນາະ. ໂອ້ ຕອນນີ້ກໍກຳລັງທຳຄວາມສະອາດເຂົ້າມາແລ້ວກໍໄດ້ພີ່ນ້ອງ. ຂອບໃຈ ຂອບໃຈ. ສະບາຍດີ. ສະບາຍດີ. ໂອ້ ລຸຍຜູ້ດຽວເລີຍນີ້ເນາະ ຕັດແລ້ວ ແລ້ວກໍປັດ. ໂອ້ ມີຜູ້ທຳຄວາມສະອາດ ໂດຍ. ໂອ້ ນີ້ເປັນພະທາດເກົ່າແກ່ເນາະນີ້ເນາະ. ພະທາດ ພະທາດຄູບາເດ້ນີ້ ຍາທ່ານຄູບາທັງໝົດພີ່ນ້ອງ ມີຫ້າພະທາດນີ້ເນາະ. ຈະມີລາຍຊື່ໄດ໋ພີ່ນ້ອງ ພະທາດເກົ່າແກ່ບູຮານ ເພິ່ນສ້າງໄວ້ເນາະ ໄດ໋. ເຂົ້າມານີ້ຈະເປັນອັນປູນຊີເມັນເນາະ ທາງຍ່າງນີ້ ນີ້ ອັນນີ້ຈະເປັນອັນຫໍແຈກທີ່ເກົ່າແກ່ ເກົ່າແກ່ບູຮານແຕ່ກີ້ ເພິ່ນຍັງບູລະນະຮັກສາໄວ້ຢູ່ໄດ໋. ເອົາໄມ້ຄ້ຳໄມ້ຫຍັງຢູ່ບາງບ່ອນກໍ ເພາະວ່າມັນໃຫ້ໄດ້ເບິ່ງໄດ້ຊົມຢູ່. ຖືວ່າວັດນີ້ນະເປັນວັດທີ່ເກົ່າແກ່ອີ່ຫຼີພີ່ນ້ອງ ຄວາມສັດທາ. ໂອ້ ທາງນັ້ນກໍຈະເຂົ້າມາທາງນີ້ໄດ໋ ແລ້ວແຕ່ຄວາມສະດວກເນາະ. ເພິ່ນມາລົງເພນພີ່ນ້ອງ 11 ໂມງປາຍກວ່າໆແລ້ວເນາະ. ຖ້າຜູ້ເລີໄປກາຍມາກາຍ ພີ່ນ້ອງກໍສັດທາຫວ່າງເລີນີ້ ເຫັນເຂົາເຈົ້າມາແຕ່ທ່າແຂກພຸ້ນແຫຼະ ແຂວງຄຳມ່ວນເນາະ. ຫໍໄຕປິດົກ ມັນຈະມີຫໍໄຕປິດົກຢູ່ພຸ້ນພີ່ນ້ອງ ດຽວເຮົາໄປເບິ່ງນຳກັນເນາະ. ອັນນີ້ຈະເປັນຫໍແຈກ ຫໍແຈກທີ່ເກົ່າແກ່ ທີ່ມີແຕ່ໄມ້ທັງໝົດນີ້ພີ່ນ້ອງ ໄມ້ດູ່ໄມ້ແດງເນາະ ໄມ້ທີ່ມີຄຸນຄ່າ ຖືວ່າຜູ້ເລີບໍ່ທັນໄດ້ເຫັນເນາະ ກະເຂົ້າມາເບິ່ງມາຊົມທາງຊ່ອງບ່າວວົງຄົນໄທບ້ານ ພີ່ນ້ອງເອີຍເນາະ. ເປັນວັດບູຮານທີ່ຍັງຄົງເຫຼືອໃຫ້ເບິ່ງໃຫ້ຊົມເນາະ ໄປທີ່ບ້ານໜອງລຳຈັນ ເມືອງຈຳພອນ ແຂວງສະຫວັນນະເຂດເນາະ. ອັນນີ້ຈະເປັນບໍລິເວນວັດເນາະ ທີ່ເຮົາໄດ້ເບິ່ງໄດ້ຊົມໄປ ກວ້າງຂວາງເດ້ ຈະກວ້າງຂວາງເນາະພີ່ນ້ອງ. ພໍດີຕາເວັນເຈີດຈ້າດີ ທຳມະຊາດທີ່ສວຍງາມຢູ່ເດ້. ວັດນີ້ເນາະ ຈະມີຕິດກັບໜອງສະຢູ່ພຸ້ນພີ່ນ້ອງ. ໜອງສະນີ້ມັນຈະໂກມເອົາຫໍໄຕປິດົກຫຼັກໆເນາະ ຄືຫໍໄຕປິດົກ ແລ້ວກໍມີຄຳພີໃບລາດອີ່ຫຍັງຕ່າງໆ ທີ່ເຮົາຊິໄດ້ເບິ່ງໄດ້ຊົມເນາະມື້ນີ້. ຖ້າວ່າເພິ່ນໃຫ້ເບິ່ງໃຫ້ຊົມ ຊິໄດ້ຖ່າຍໃຫ້ FC ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນເນາະ. ໄປ ຫໍແຈກທີ່ເກົ່າແກ່ບູຮານນີ້ ເພິ່ນຍັງອະນຸລັກ ຍັງສົ່ງເສີມໄວ້ ບໍ່ໃຫ້ສູນຫາຍໄປເນາະພີ່ນ້ອງ. ຖ້າເຮົາໄດ້ມາສຳຜັດແລ້ວ ເຮົາຈະເຫັນພາບທີ່ສະໄໝແຕ່ກີ້ ມັນມີເບິ່ງຫຼາຍອີ່ຫຍັງຕ່າງໆເນາະ ໃຫ້ໄດ້ເຫັນວ່າໃນສະໄໝແຕ່ກີ້ ເຂົາເຈົ້າກໍຍັງໄດ້ວິວັດທະນາການທີ່ສວຍງາມພີ່ນ້ອງເນາະ. ສອງແພັກເນາະພີ່ນ້ອງເນາະ. ວັນນີ້ກະໂຊກດີມາວັດໜອງລຳຈັນນະ ວັດເກົ່າແກ່ບູຮານແຕ່ກີ້ພີ່ນ້ອງ ທີ່ຍັງຄົງຫຼົງເຫຼືອຢູ່ເນາະ. ຕັ້ງໃຈມາມື້ນີ້ເນາະ ມາຮອດຈອດເຖິງແລ້ວພີ່ນ້ອງ ທີ່ຂ້ານ້ອຍໄດ້ມາຮອດເນາະ. ຮະ ເຂົ້າທາງພຸ້ນບໍ່? ເຂົ້າບໍ່ຖືກພີ່ນ້ອງເນາະ. ເປັນວັດເກົ່າແກ່ບູຮານ ວັດສັກສິດເນາະ. ມານີ້ຕ້ອງໄດ້ປົດເກີບ ຫຼືວ່າຜູ້ຍິງກໍຕ້ອງໄດ້ນຸ່ງສິ້ນເຂົ້າມາເດ້ພີ່ນ້ອງ. ອັນນີ້ເປັນບ່ອນຖວາຍນ້ຳ ຫຼືວ່າເງິນອີ່ຫຍັງຕ່າງໆທີ່ບໍລິຈາກພີ່ນ້ອງ. ມາແຕ່ບ້ານເດ້. ຖ່າຍຄລິບກໍໄດ້ບໍ່ອາຍາ? ຖ່າຍວິດີໂອ ຖ່າຍຄລິບກໍໄດ້ບໍ່? ຖ່າຍເອົາອັນນີ້ນະ. ເຂົ້າມາໃນວັດນີ້. ຖ່າຍ ໄດ້ເນາະ. ໂດຍ. ມາແຕ່ໃສ? ມາແຕ່ໂນນຄູ. ບ້ານໂນນຄູ ເມືອງຊົນນະບູລີ. ເຈົ້າຄືຜູ້ໄທນະ? ຂ້ອຍຄົນບ້ານນາໝາກເກີ ເມືອງອາດສະພອນ ມາສ້າງຄອບຄົວຢູ່ເມືອງຊົນ. ຂ້ານ້ອຍ. ຜູ້ນີ້ບໍ່ແມ່ນໂນນຄູ ຜູ້ນີ້ຊິແມ່ນໂນນຄູບໍ່? ຂ້ານ້ອຍຢູ່ໂນນຄູ ອັນນີ້ຢູ່ນາໝາກເກືອ ແບບ ນາໝາກເກືອ. ມາ ທາງນີ້ກໍຈະເປັນພະວັນເກີດເນາະ ໄດ້ພີ່ນ້ອງນີ້ ພະວັນເກີດເນາະ ຈະຢູ່ໃນຮົ່ມໄຮ່ ຮົ່ມໂພຮົ່ມໄຮ່ເນາະ ຮົ່ມໂພຮົ່ມໄຊ. ຈະມີແຕ່ກ້ວຍໄມ້ບໍ ອີ່ຫຍັງຕ່າງໆເນາະ ຫອມຢູ່ເນາະ. ເຮົາເຂົ້າມາແລ້ວ ສິ່ງທີ່ປະທັບໃຈອັນດັບທີໜຶ່ງນັ້ນກໍຄື ຫໍແຈກທີ່ມີຄວາມງົດງາມ ແລະກະສ້າງປະດິດໂດຍໄມ້ ເສີມໂດຍປູນນຳພ້ອມເນາະ. ແຕ່ກີ້ມັນກໍເປັນໄມ້ໝົດນັ້ນແຫຼະ ແຕ່ວ່າມັນພັງເພ ແລ້ວກໍມີປູນນຳປະສົມນຳພີ່ນ້ອງເນາະ ນະ. ທາງເທິງຈະມີລິງລາຍສະໄໝເກົ່າເນາະ ເພິ່ນໄດ້ແຕ້ມປັ້ນໃຫ້ເບິ່ງໃຫ້ເຫັນເທິງພຸ້ນພີ່ນ້ອງເນາະ. ຄວາມກວ້າງ ຄວາມກວ້າງນີ້ຊິປະມານ 20 ເນາະ ຄວາມຍາວນີ້ 30 ພຸ້ນລະບໍ່ຈັກພີ່ນ້ອງ ປະມານນັ້ນເນາະ. ນີ້ ມັນຈະມີລິງລາຍແຕ່ກີ້ ມັນຄວັດລິງລາຍອີ່ຫຍັງຕ່າງໆແຕ່ກີ້ເນາະ ຄືຊິແມ່ນອັນແບບຄ້າຍໆແບບພະເວດສັນດອນອີ່ຫຍັງຕ່າງໆເນາະ ເຮົາກໍບໍ່ຮູ້ເນາະ ສຶກສາຮຽນຮູ້ບໍ່ໄດ້ພີ່ນ້ອງ. ຫຼາຍອັນເນາະ ລິງລາຍເນາະ ໄປ ນີ້ແຫຼະ ຈະມີຄວາມງົດງາມ ດັ່ງທີ່ທ່ານໄດ້ເຫັນ ໄດ້ເບິ່ງໄດ້ຊົມເນາະ ນ້ອງເນາະ. ນີ້ແຫຼະຄືວັດໜອງລຳຈັນ ວັດທີ່ເກົ່າແກ່ບູຮານສັກສິດ. ນີ້ຈະເປັນຫໍແຈກໄມ້ສ້າງດ້ວຍປູນນີ້ພີ່ນ້ອງ ດອນກາລະບູຊາ ດອນເຮົາເອົາມາຖວາຍນ້ຳ ມາຖວາຍບໍ່ ຫຼືເງິນອີ່ຫຍັງຕ່າງໆ ເພື່ອສ້າງສາພັດທະນາວັດນີ້ແຫຼະເນາະ. ຕາມປະຫວັດ ຂໍໃຫ້ໂຍມຟັງຊາດຕັ້ງຕໍ່ໄປ ໄພພຸນຈາງສົມບູນ ຮຽນພະກຽມທຳບໍລິຈາກ. ຮອດແລ້ວຫໍໄຕປິດົກເນາະ ຫຼັກໆຄືເພິ່ນສ້າງວັດຂຶ້ນມານີ້ ມີຫໍໄຕປິດົກ ຫໍຄຳພີ ຫໍໄຕປິດົກ. ຄຳວ່າຫໍໄຕປິດົກນີ້ ມັນເປັນຫໍເກົ່າແກ່ບູຮານແຕ່ກີ້ທີ່ຍັງຄົງເຫຼືອຢູ່ ໃຫ້ເຮົາໄດ້ເບິ່ງໄດ້ຊົມຢູ່ພຸ້ນພີ່ນ້ອງເນາະ. ໄດ້ ທ່ານວ່າຖືຊ່ວງເທດສະການນີ້ຄົນຈະມາຫຼາຍເນາະ ແຕ່ມື້ນີ້ກະບໍ່ຫຼາຍປານໃດ ແຕ່ເຮົາເຂົ້າມາເຮົາຈະໄດ້ຖອດເກີບອີ່ຫຍັງຕ່າງໆເນາະ ໄວ້ຢູ່ນອກໝົດພີ່ນ້ອງນະ. ທຸກສິ່ງທຸກຢ່າງສ່ວນຫຼາຍຈະມຸງໂດຍແປ້ນໄມ້ ໄມ້ແດງຢ່າງດີເລີຍພີ່ນ້ອງເນາະ. ນີ້ກໍແດດເຈີດຈ້າດີເດ້. ນີ້ທາງນີ້ກໍຈະເຂົ້າມາໄດ້ເນາະ ເຂົ້າມາໄດ້ຄືເຊັ່ນກັນເນາະ ແຕ່ຕ້ອງໄດ້ຍ່າງເຂົ້າມາຄືເວົ້າແຫຼະ. ອັນນີ້ຈະເປັນທາງຂຶ້ນຫໍໄຕປິດົກນັ້ນພີ່ນ້ອງ. ກ່ອນຊິຂຶ້ນວ່າເປັນແນວໃດ ດຽວເຮົາຊິເບິ່ງເນາະ ດຽວເຮົາຊິພາທ່ຽວຊົມໄປຂ້າງນັ້ນກ່ອນພີ່ນ້ອງເອີຍເນາະ. ມັນຈະມີໜອງແມ່ນ້ຳບັກໃຫຍ່ເນາະ ຫວ່າງກາງນະ. ໂທລະສັບບໍ່? ບ່ອນກາລະບູຊາໄດ້ນີ້ເນາະ. ແມ່ນໆໆ ບູຊາບ່ອນເອົາຂັນເອົາ 10 ໂມງ 49 ເລີຍ. 10 ໂມງປາຍ 11 ໂມງຍັງ ຂາມາກ່ອນ. ອັນນີ້ຈະເປັນຫໍໄຕປິດົກຈຳລອງນະ ຄືວ່າເອີ້ນວ່າຫໍໄຕປິດົກອັນຫີນພີ່ນ້ອງເນາະ. ເນາະ ຂ້າງເບື້ອງນີ້ຈະຈຳລອງໄວ້ ໂຕເກົ່າກໍຊິບໍ່ໄດ້ມ້າງເດ້ພີ່ນ້ອງເອີຍ. ໄປ ເອົາໄປ. ອັນນີ້ຈະເປັນທາງຂຶ້ນຫໍໄຕປິດົກຈຳລອງເນາະ ຕົງນີ້ເນາະ. ອັນນີ້ຈະເປັນຫໍໄຕປິດົກຈຳລອງທຸກຄົນ. ເອົາ ຖືວ່າງົດງາມ ອະລັງການພີ່ນ້ອງເອີຍ ນີ້ເນາະ. ຫໍໄຕປິດົກສຳຮອງ ຫໍໄຕປິດົກສຳຮອງເນາະ ຫຼືຈຳລອງນະ. ນີ້ແຫຼະທາງຂຶ້ນເນາະ. ອັນນີ້ເພິ່ນສ້າງຂຶ້ນມາ ຢ່າງ 2549 ບໍ ຫຍັງນີ້ແຫຼະພີ່ນ້ອງເນາະ. ກໍຈື່ຈຳບໍ່ໄດ້ນະ ເປັນພາສານັ້ນເນາະ ນີ້ເນາະ. ອັນນີ້ຈະເປັນທາງໄປ ພະນັ້ນຈະມີພະໃຫຍ່ເນາະ ຫຼືວ່າອີ່ຫຍັງນີ້ແຫຼະພີ່ນ້ອງເນາະ. ປູປາໜ້ານ້ຳນີ້ຫຼາຍຂະໜາດນີ້ ມັນເປັນຂອງສັກສິດ ຈະບໍ່ມີໃຜມາຫາມາຫຍັງນະພີ່ນ້ອງນະເນາະ. ຕາຍ ພີ່ນ້ອງເອີຍ ເປັນຫໍຈຳລອງນີ້ເນາະພີ່ນ້ອງເນາະ. ອັນນີ້ຄືລາຍຊື່ຜູ້ບໍລິຈາກສ້າງສະພານນີ້ເນາະ ສະພານໄຕ່ຄວາມນີ້ພີ່ນ້ອງ. ລະຫວ່າງສອງພາກຂ້າງຈະມີບ່ອນນັ່ງພັກຜ່ອນຢ່ອນ ເຢັນເນາະ ພັກຜ່ອນຢ່ອນອາລົມ ຢ່ອນກາຍໄດ້ພີ່ນ້ອງ. ແລະຂ້າງເບິ່ງຂວາເນາະ ຂ້າງເບິ່ງຂວານີ້ຈະເປັນຫໍໄຕປິດົກຕົວຈິງ ຫໍໄຕປິດົກຕົວຈິງທີ່ເກົ່າແກ່ບູຮານ ບໍ່ຮູ້ວ່າຈັກຮ້ອຍປີນະ. ດຽວຖາມເພິ່ນເນາະ ປະມານຈັກຮ້ອຍປີ ດຽວເຮົາມາຖາມເພິ່ນມາແລ້ວເນາະ. ໄປພີ່ນ້ອງ ລົງໄປທາງລຸ່ມນີ້ຈະເຕັມໄປດ້ວຍລຸປາ ຫຼາຍໆ ພີ່ນ້ອງ ກວ້າງຂວາງເນາະ. ຂ້າງທາງນີ້ນະຈະເປັນຫໍໄຕປິດົກຈຳລອງເນາະ ຈຳຫ້ອງນີ້ ຄ້າຍໆກັນນັ້ນແຫຼະພີ່ນ້ອງ ແຕ່ວ່າໂຕຈຳລອງນີ້ຈະໃຫຍ່ກວ່າ ເພິ່ນສ້າງຂຶ້ນມານີ້ເນາະ. ໄປພີ່ນ້ອງເອີຍ ເຮົາແນມລົງລຸ່ມນີ້ຈະເຕັມໄປດ້ວຍຝູງປານານາຊະນິດທີ່ເພິ່ນປ່ອຍໄວ້ ປາທຳມະຊາດແດ່ ປາປ່ອຍແດ່ໄດ໋ເນາະພີ່ນ້ອງ. ມັນເປັນສິ່ງສັກສິດເຂົ້າມານີ້ແລ້ວ. ນີ້ ທີ່ເຮົາຢາກໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ນັ້ນກໍຄືຫໍໄຕປິດົກທີ່ເກົ່າແກ່ບູຮານ ສະໄໝແຕ່ກີ້ຍັງເປັນ ໃຫ້ເບິ່ງໃຫ້ຊົມເນາະ ເປັນສິ່ງສັກສິດ ແລະກະມີຄຳພີໃບລານແຕ່ກີ້ເນາະ ໄດ໋ພີ່ນ້ອງເອີຍ. ແຕ່ບາດແລ້ວເພິ່ນຈະໃຫ້ອະນຸຍາດໃຫ້ເບິ່ງຫຼືບໍ່ກະບໍ່ຮູ້ເນາະ. ດຽວເຮົາ ບາດແລ້ວເຮົາຂຶ້ນບໍ່ ແລ້ວຂ້າມໄປພາກນັ້ນກ່ອນພີ່ນ້ອງເອີຍ ໄດ໋. ນີ້ແຫຼະຄືບໍລິເວນວັດເນາະ. ສະພານຂ້າມນີ້ກໍບໍ່ຮູ້ວ່າຈັກກິໂລແມັດຊ້ຳ ຈັກແມັດຊ້ຳພີ່ນ້ອງ ບໍ່ແມ່ນກິໂລເນາະ ບໍ່ຮູ້ຈັກແມັດຊ້ຳນີ້. ປະມານ 100 ປາຍ ປະມານ 120 ປະມານນັ້ນເນາະ ນະ. ເຮົາຍ່າງໄປສອງຟາກຂ້າງນີ້ ຈະມີບ່ອນນັ່ງໃຫ້ເບິ່ງໃຫ້ຊົມວິວບັນຍາກາດ ແນມເບິ່ງຝູງປາຂຶ້ນໄດ້ ຫຼືວ່າຜູ້ເລີ່ມມີຫົວອາຫານຫຍັງກໍມາຫວ່ານໃຫ້ປາໄດ້ ພີ່ນ້ອງເອີຍ. ປາຈະຫຼາຍເປັນຝູງເປັນຝູງຢູ່ນະ ຜູ້ປາເນາະ ຝູງປາໜານຳ. ຫໍໄຕປິດົກຈຳລອງອັນນີ້ພີ່ນ້ອງເນາະ. ຂ້າງນີ້ຈະເປັນຫໍໄຕປິດົກຕົວຈິງ ບໍ່ຮູ້ວ່າຈັກເທົ່າໃດປີເນາະ ອາຍຸເພິ່ນ ຫຼາຍພີ່ນ້ອງ. ເທື່ອໄມ້ນີ້ກໍສາມາດດົນທົນທານເນາະ ໄດ້ຫຼາຍຟ້າຫຼາຍປີປານນີ້ໄດ໋ພີ່ນ້ອງ ໄມ້ນີ້ກໍໄດ້ເນາະ. ອາຍຸການໃຊ້ງານຂອງໄມ້ ໄມ້ມີແຕ່ໄມ້ເນື້ອດີທັງໝົດເນາະ. ເປັນຫໍສັກສິດຄູ່ບ້ານຄູ່ເມືອງຂອງຊາວບ້ານໜອງລຳຈັນ ນ້ອງເອີຍ. ວົງຈອນການທ່ອງທ່ຽວຂອງເມືອງຈຳພອນເນາະ ຈະມີຫໍໄຕປິດົກທີ່ເຮົາຢູ່ນີ້ພີ່ນ້ອງເນາະ. ຕໍ່ມາກະວັດເກົ່າຕາແຫຼວ ໜອງປາຜາ ຫອຍ ດົງລີງເນາະ. ເປັນວົງວຽນຫຼາຍແຫ່ງໄດ໋ພີ່ນ້ອງເນາະ ນະ. ລາຍການໃນວັດໜອງລຳຈັນ ຫຼື ຫໍໄຕປິດົກເນາະ ມັນຈະມີບ່ອນຈອດລົດ ບ່ອນເກັບປີ້ ຮ້ານຂາຍເຄື່ອງຫັດຖະກຳ ພະໃຫຍ່ 108 ຂົວ ຫຼື ສະພານເນາະ ຫໍໄຕປິດົກ ຫໍພິພິທະພັນພຸດທະສີມາເນາະ ຫໍແຈກ ພະທາດ ຍາທານ ຫ້ອງນ້ຳ ອີ່ຫຍັງຕ່າງໆ ພີ່ນ້ອງເນາະ. ວົງຈອນການທ່ອງທ່ຽວຂອງເມືອງຈຳພອນ ເພິ່ນສ້າງໄວ້ໃຫ້ເບິ່ງເນາະ. ຫຼັງຈາກເຮົາຂ້າມຂົວມາແລ້ວເນາະ ນີ້ຈະເປັນບ່ອນຫ້ອງນ້ຳ ຈະແນມເຫັນຕົ້ນຢາງ ຕົ້ນໄມ້ທຳມະຊາດທີ່ໃຫຍ່ສູງຕະການຕາເນາະ. ແລ້ວກະຈະມີພະຍານາກເນາະ ເພິ່ນສ້າງໄວ້ໃຫ້ເບິ່ງໃຫ້ຊົມ ສອງຟາກຂ້າງເນາະ ສອງຟາກຂ້າງພີ່ນ້ອງ ສອງຟາກຂ້າງເລີຍໄດ໋. ແລ້ວເຮົາຈະໄຂປະຕູເຂົ້າເນາະ ພີ່ນ້ອງ ໄຂປະຕູເຂົ້າແລ້ວຈະມີກະທ່ອມນ້ອຍມຸງດ້ວຍຫຍ້າ ມຸງດ້ວຍຫຍ້າແລ້ວຈະເຫັນພະພຸດທະຮູບ ພະພຸດທະອົງເນາະ ທີ່ລຽນກັນໃສ່ຫຼາຍສອງຟາກຂ້າງ ທີ່ຈຳສິນພາວະນາຢູ່ເນາະ ອ້ອມລ້ອມດ້ວຍອົງພະໃຫຍ່ ພະໃຫຍ່ເນາະ. ແລ້ວກໍຈະແນມເຫັນບັນດາຊາວບ້ານເຂົາມາກາບໄຫວ້ຂໍພອນ ຕັ້ງຈິດອະທິຖານ ເພາະວ່າເປັນສິ່ງສັກສິດ. ຂ້າມມາພາກນີ້ຈະເປັນປ່ານະທຸກຄົນ ປ່າຫຍ້າເນາະ ທີ່ເທົ່າໃດປີແລ້ວນະ ປ່າຫຍ້າທີ່ໃຫຍ່ພີ່ນ້ອງ. ຫຼາຍໆບ້ານ ບໍ່ວ່າຊິຢູ່ທາງພາຍໃນ ຫຼືວ່າຕ່າງປະເທດເນາະ ກໍມາທ່ຽວມາຊົມມາເບິ່ງ ມາທ່ຽວເນາະ ຫໍໄຕປິດົກ ທີ່ບ້ານໜອງລຳຈັນ ເມືອງຈຳພອນ ແຂວງສະຫວັນນະເຂດນະພີ່ນ້ອງ. ບາງເທື່ອກໍມາແຕ່ປະເທດໄທແດ່ ມາແຕ່ນະຄອນຫຼວງວຽງຈັນແດ່ ຕ່າງບ້ານຕ່າງເມືອງຕ່າງແຂວງເນາະ. ອັນນີ້ກໍເປັນຄັ້ງທຳອິດທີ່ໄດ້ມາເບິ່ງມາຊົມ ທີ່ໄດ້ມາຂໍພອນນຳບຸນຮອດຈົນເຖິງທີ່ສັກສິດແຫ່ງນີ້ເນາະ. ສະບາຍດີ ມາແຕ່ບ້ານເລີ? ມາແຕ່ວັດທາດດອກແກ້ວ. ໂອ້ ວັດທາດດອກແກ້ວ ເມືອງອາດສະພອນພຸ້ນນະ? ແມ່ນແຫຼະ. ໂອ້ ຂ້ອຍກຳລັງຊິເມືອພຸ້ນ. ເອົ້າ ເຈົ້າຢູ່ໃສ? ຢູ່ບ້ານນາມະເກີພຸ້ນ ບ້ານເມືອງຊົນ. ມາພໍ້ຄົນແຖວບ້ານ ຄົນເມືອງດຽວນະພີ່ນ້ອງເນາະ. ນີ້ແຫຼະ ພະພຸດທະຮູບນີ້ທີ່ເຮົາແນມເຫັນນີ້ ບໍ່ຮູ້ວ່າຈັກອົງນະ ຫຼາຍໆອົງເນາະ ທີ່ສະຖິດຢູ່ ແລະ ເຮົາເຂົ້າມານີ້ກໍຈະເປັນບາດໃຫຍ່ ເຊີນໃສ່ບາດຝາກທະນາຄານບຸນເນາະ ເພື່ອເປັນທຶນໃນພາຍໜ້າພີ່ນ້ອງ. ບາດຄັກໃຫຍ່ເນາະ ນີ້ແຫຼະພີ່ນ້ອງ ບາດໃຫຍ່ຕໍ່ໜ້າພະພຸດທະອົງໃຫຍ່ເນາະ ພະພຸດທະອົງໃຫຍ່ສູງຕະການຕາ ໄປພີ່ນ້ອງເອີຍ. ນີ້ຈະເປັນຕົ້ນຢາງໃຫຍ່ ຖ້າໄດ້ແນມເຫັນນີ້ ຫຼາຍໆຕົ້ນເນາະ ກຳລັງແດດເຈີດຈ້າ ອ້ອມລ້ອມດ້ວຍພະພຸດທະອົງເນາະ ຫຼິ້ນກັນໃສ່ຫຼາຍຢູ່ນະ ພີ່ນ້ອງ ທີ່ເພິ່ນສະຖິດເນາະ ຫຼາຍໆອົງ. ຖືວ່າເປັນສິ່ງສັກສິດອີກແຫ່ງໜຶ່ງ. ມັນຈະເປັນຂ້າງຫຼັງຂອງພະໃຫຍ່ເນາະ ທີ່ເຮົາໄດ້ມາຄັ້ງທຳອິດ. ເບິ່ງ ໂອ້ ຈະມີປະຕູເດ້ ປະຕູທາງເຂົ້າພ້ອມພີ່ນ້ອງເນາະ. ແຕ່ລະພະ ແຕ່ລະອັນນັ້ນເນາະ ພະພຸດທະອົງຈະມີລາຍຊື່ ລາຍຊື່ຂອງຜູ້ສັດທານັ້ນພີ່ນ້ອງ ສັດທາສ້າງ ສັດທາແຕ່ລະພະນີ້ເນາະ ຈະມີລາຍຊື່ຕິດໄວ້ຢູ່ໃດ ນີ້ ໃນຂ້າງລຸ່ມນີ້ ຖືວ່າລາຍຊື່ຜູ້ສັດທາ ຜູ້ບູລະນະ ຫຼືວ່າຜູ້ຊື້ມານະພີ່ນ້ອງເນາະ ຜູ້ເປັນຜູ້ຈ່າຍ ຜູ້ສ້າງຫັ້ນ ຜູ້ສ້າງຂຶ້ນມາເນາະ ຈະມີລາຍຊື່ທຸກອົງເລີຍນະ. ຖືວ່າອ້ອມຮອບອັນນີ້ເນາະ ຖືວ່າຄວາມສັດທາຂອງຊາວບ້ານ ບໍ່ວ່າຊິທັງພາຍໃນ ແລະ ຕ່າງປະເທດເນາະ ໂລກມະນຸດເຮົານີ້ຖືວ່າສົມຄວນພີ່ນ້ອງ ທາງພະພຸດທະສາສະໜາເນາະ ນະ. ອ້ອມລ້ອມດ້ວຍຕົ້ນຢາງ ສະຫງ່າຜ່າເຜີຍ ພະໃຫຍ່ເນາະ. ຫຼັງຈາກເຮົາຂ້າມມາແຕ່ຍ່າງຕາມສະພານຕາມໂຂມາເນາະພີ່ນ້ອງ ໂຂໄມ້ມາເນາະ ຈະມີພະໃຫຍ່ຢູ່ພາກນີ້ນະ. ໝາເປັນຕາແພງພີ່ນ້ອງ ມາເຂົ້າວັດ ຊິມາຕະຫຼອດເລີຍ ມີສອງໂຕ. ບັນຍາກາດເປັດມາລອຍຫຼິ້ນຢູ່ພີ່ນ້ອງນະ ໝາກໍລົງ ມັນຮ້ອນນະ ອາກາດຮ້ອນຫຼາຍ ໄປ ລະດູການນີ້ເລີ່ມຮ້ອນມາແລ້ວເນາະ ນີ້ເຮົາກໍກັບໄປພຸ້ນແຫຼະພີ່ນ້ອງເອີຍເນາະ ກັບໄປຫໍໄຕປິດົກເນາະ. ຊາວບ້ານເຂົາເຈົ້າເກີປາຢູ່ພີ່ນ້ອງ ສາວນ້ອຍເກີປາ ຊື້ຢູ່ໃສເລີຫົວອາຫານນະ? ທາງເຂົ້າກໍມີເນາະ. ອໍ ປາບັກເຍີໆເນາະ. ຫຼາຍອີ່ຫຼີປາເນາະ ໂອ້ໂທ້ ໂອ້ ອາຫານກໍມີຂາຍພີ່ນ້ອງ ເວລາມາເຮົາຈະຫວ່ານໃຫ້ປາກິນນະ. ມັນເຢັນເບິ່ງ ມັນແດດ. ຄາວດຽວພີ່ນ້ອງ ຫວ່ານໃສ່ຄາວດຽວໝົດເລີຍ ມັນເຮັດ. ປາຫຼາຍຂະໜາດທຸກຄົນ ເປັດພ້ອມມັນມາ ເຫັດ ເຫັດພ້ອມທຸກຄົນ ເຫັດສະເພາະເປັດ ເຫັດ ມາໄປເລີຍທຸກຄົນ ທັງເປັດທັງປາ ເຫັດ ໂອ້ ກິນດຽວ ກິນດຽວ. ປາບໍ່ແພ້ເປັດແລ້ວ. ໄດ້ກິນກະປາຫຼາຍຂະໜາດທຸກຄົນເນາະ ເວລາເຮົາຫວ່ານລົງໄປນີ້ ຄາວດຽວໝົດ ຄາວດຽວໝົດເລີຍ. ປາຫຼາຍ ປາຫຼາຍ ປາຫຼາຍອີ່ຫຼີ ມີໂຕໃຫຍ່ໆ ຫຼັກໆ ຄືປາປະທຸກຄົນ. ເພິ່ນບອກ ວ່າແລ້ວແມ່. ອັນນີ້ກະມາໂມ່ເອົາຂັນເນາະ ຂັນບໍ່ເອີ້ນນີ້ ຂັນຫ້າ ຂັນກັບຕົ້ນເນາະ ໄປຖວາຍຫໍໄຕ ຂໍພອນຫໍໄຕ ຫໍໄຕປິດົກເນາະ ຖວາຍຂໍພອນ ຂໍໂຊກຂໍລາບພີ່ນ້ອງ. ໃຫ້ໂຊກໃຫ້ລາບ. ຈັບເອົາອີກຂັນໜຶ່ງ. ເພິ່ນຈະມີໃຫ້ຕົ້ນໜຶ່ງ ແລ້ວກະຂັນຫ້າຂັນໜຶ່ງ ຊຸດໜຶ່ງ 30 ພັນບໍ່ເອື້ອຍ? ແມ່ນໆໆ. ມີຂັນໝາກເບັງຄູ່ໜຶ່ງ ແລ້ວກະຂັນຫ້າຕົ້ນໜຶ່ງ ແມ່ນ ຊຸດໜຶ່ງ ເຮົາຊິບູຊາເອົາ 30 ພັນກີບພີ່ນ້ອງ. ເຮົາສຳລັບເອົາຂຶ້ນໄປບູຊາຂໍພອນຫໍໄຕປິດົກ. ຈະມີຂັນເນາະ ແລ້ວກະຕົ້ນພີ່ນ້ອງ ຄຽງຄູ່ກັນໄປ ຂຶ້ນຫໍໄຕປິດົກຕົວຈິງເນາະ. ຈະມີຜູ້ເຖົ້າແກ່ແນວໂຮມນະ ຫຼື ສິລະວັດອີ່ຫຍັງຕ່າງໆເນາະ ເຂົາເຈົ້າເຄີຍນຳພາ ຫຼືວ່າປະຕິບັດ ເຮັດຕາມຮີດຄອງປະເພນີອັນດີງາມເນາະ. ມັນຈະຍ່າງສາມຮອບເນາະ ຕັ້ງຈິດອະທິຖານ. ເປັນອັນໃບລານຕະກີ້ນະພີ່ນ້ອງ ໜັງສືໃບລານເນາະ. ສາມປະການ. ຍັງຮັກສາໄວ້ໃຫ້ລູກໃຫ້ຫຼານໄດ້ເບິ່ງ ແລ້ວກໍເປັນສິ່ງສັກສິດທີ່ເຮົາເຂົ້າມາເນາະ. ກໍໄດ້ແຕ່ຊ່ຳນີ້ແຫຼະພີ່ນ້ອງ. ຫຼັງຈາກຖວາຍຕັ້ງຈິດອະທິຖານແລ້ວເນາະ. ທຸກຢ່າງຕ້ອງມຸງດ້ວຍແປ້ນໝົດເດ້ພີ່ນ້ອງເອີຍ ມາໃນວັດນີ້ເນາະ ແລ້ວກໍເປັນລະບຽບຮຽບຮ້ອຍດີ. ບັນດາພີ່ນ້ອງ ຈັກມາໄດ້ຊິເລີນີ້ ພາກັນມາໄດ້ຊິເລີນີ້. ສະບາຍດີ. ມາແຕ່ພະລານ. ແຕ່ພະລານ. ໂອ້ ພະລານມາເລີຍບໍ່? ໂດຍ. ພະລານໄຊ ສາວພະລານໄຊພີ່ນ້ອງ ໄກເຕີບເນາະ ເພື່ອຊິຮອດເນາະ. ວົງຄົນໄທບ້ານ ອາດຈະຍັງບໍ່ຮູ້ດອກ. ຄືຊິແລ້ວແລ້ວນີ້ເນາະ ຄືຊິເມີແລ້ວ ຫຼືວ່າໄປດົງລີງຕໍ່ບໍ່? ດົງລີງຕໍ່. ຂໍໃຫ້ສຸກກາຍສຸກໃຈ. ສະຫຼຸບວ່າຂອງກຸສົນບຳເພັນສ່ວນໃຫ້ປາກົດປະໂຫຍດຜົນໃຫ້ຄົນຍ້ອງ. ຂໍ້ທີສອງ ໃຫ້ຍອດຢ້ຽມດວງຕານີ້ລະນີ້ ໃຫ້ເໝືອນດັ່ງຂັນສອນ ຄົນຕາບອດງາມລະ. ສຳລັບວິດີໂອນີ້ນະພີ່ນ້ອງເນາະ ກໍໄດ້ການທ່ຽວຊົມວັດໜອງນ້ຳຈັນ ຫໍໄຕປິດົກເນາະ ທີ່ບ້ານໜອງນ້ຳຈັນ ເມືອງຈຳພອນ ແຂວງສະຫວັນນະເຂດນະ ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ແລ້ວກໍຝາກກົດໄລກົດແຊ ກົດຕິດຕາມເອົາບຸນນຳກັນພີ່ນ້ອງ ໄດ້ໂອກາດມາທ່ຽວມາຊົມມາທຳບຸນນຳກັນເນາະ. ມື້ນີ້ກໍຖືວ່າເປັນວັດທີ່ສັກສິດ ເກົ່າແກ່ບູຮານແຕ່ກີ້ ທີ່ເຮົາໄດ້ມາທ່ຽວມາຊົມເປັນຄັ້ງທຳອິດເນາະ. ກະມີຫໍໄຕປິດົກທີ່ມຸງດ້ວຍແປ້ນແຕ່ເກົ່າແກ່ບູຮານແຕ່ກີ້ນະ ບໍ່ຮູ້ວ່າຈັກຮ້ອຍປີເທົ່າໃດເນາະ. ແລ້ວກະມີຫໍແຈກ ແລ້ວກະມີສິ່ງຫຼາຍໆອັນຫຼາຍໆຢ່າງທີ່ເຮົາໄດ້ເບິ່ງໄດ້ຊົມ. ມີຕົ້ນຢາງໃຫຍ່ ຖືວ່າປ່າໄມ້ຍັງຄົງອຸດົມສົມບູນເຂດນີ້ເນາະ. ມີແນວຄອມເມັນແນວເລີ ຫຼືວ່າຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງ ຄອມເມັນມາໄດ້ເນາະ. ຊິໄດ້ຈົບພຽງເທົ່ານີ້ ຕິດຕາມ EP ຕໍ່ໄປພີ່ນ້ອງເນາະ. ຂໍຂອບໃຈຫຼາຍໆທີ່ມາຕິດຕາມຮັບຊົມເດີ.